ສະບາຍດີເນາະ, ຕອນນີ້ເຮົາຢູ່ວຽງຈັນເຊັນເຕີ. ນີ້ຄືເປັນຊັອບປິ້ງມໍເນາະ, ນີ້ຄືເປັນອີກຮ້ານຄ້າໜຶ່ງຢູ່ໃນປະເທດລາວ ແລະ ເປັນຮ້ານຄ້າທີ່ຂ້ອນຂ້າງເປີດໃໝ່. ຜູ້ຄົນກໍອາດຈະມາຫຼາຍເນາະ. ເບິ່ງຄວາມແຕກຕ່າງເນາະ ເຖິງກັນວ່ານີ້ເປັນຊັອບປິ້ງມໍ ຈະມີຢູ່ ມີຮ້ານຄ້າ, ທະນາຄານ, ຮ້ານອາຫານ, ມີອີກຮ້ານຄ້າແບຣນເນມ, ເປັນຮ້ານເສີມສວຍ, ຮ້ານເສີມຄວາມງາມ ແລະ ສະປາ. ກໍມີຮ້ານຄ້າຂາຍຍ່ອຍ, ມີປະເພດເຄື່ອງສຳອາງ, ກະເປົາ ແລະ ເກີບ. ເກີບນີ້ພາສາໄທກໍເອີ້ນວ່າລອງເທົາ. ແລະ ຊິມີອີກໂມງ, ໂມງນີ້ກໍຄືນາລິກາ. ແລ້ວກໍຈະມີອີກເພັດພອຍເນາະ, ມີຫຼາຍຢ່າງ. ນີ້ທາງດ້ານນອກຂອງຮ້ານຄ້າ.